ສິ່ງທີ່ມືໃໝ່ຜິດພາດໃນການເພາະກາເບຍແຕງໂມເນາະທຸກຄົນ. ມື້ນີ້ຊິມາບອກເຄັດລັບ ກໍບໍ່ລັບປານໃດດອກທຸກຄົນເດ້. ຖ້າມືເກົ່າເຂົາໜ້າຊິຮູ້ດີເນາະ ໃນການກາເບຍນີ້. ກາເບຍແຕງໂມກໍສຳຄັນຄືກັນເດີທຸກຄົນເດ້. ຖ້າວ່າເບຍເຮົາງາມ ຖ້າວ່າເບຍເຮົາສົມບູນດີ ເວລາເຮົາໄປລົງຂຸມມັນກໍຈະງາມໄວເນາະ. ຖ້າວ່າເບຍເຮົາບໍ່ງາມ ເວລາເຮົາໄປລົງຂຸມ ເວລາເຮົາໄປປູກຫັ້ນນະ ມັນກໍຊິງາມຊ້າ. ຖ້າວ່າເບຍເຮົາດີ ອີ່ຫຍັງເຮົາດີ ມັນກໍຊິໄປໄດ້ໄວເນາະທຸກຄົນ. ມື້ນີ້ແຫຼະຢາກມາແຊເທັກນິກດີໆ ໃຫ້ພີ່ນ້ອງໄດ້ຮູ້ຈັກນຳກັນເນາະ ຫຼືວ່າໃຜທີ່ຮູ້ຈັກແລ້ວກໍ ທີ່ຂ້ອຍເວົ້າຜິດພາດຫຍັງກໍສາມາດເພີ່ມເຕີມໄດ້ເນາະ. ມັນກໍບໍ່ມີຜິດມີຖືກດອກເນາະທຸກຄົນເນາະ ໃນການກາເບຍນີ້ແລ້ວແຕ່ເທັກນິກຂອງໃຜມັນເນາະ. ຫາກແຕ່ວ່າຂ້ອຍຢາກມາບອກອັນໜຶ່ງກໍຄື ໃນການກາເບຍນີ້ນະທຸກຄົນ ກາເບຍແຕງໂມນີ້ຢ່ານັ້ນເດີ. ຂ້ອຍເຫັນມືໃໝ່ຫຼາຍຄົນເນາະທຸກຄົນ ກາເບຍແລ້ວອັນນັ້ນນະ ເວລາກາເບຍແລ້ວເອົາຂີ້ງົວມາໃສ່ເນາະ ເວລາປະສົມດິນປູກຫັ້ນນະ ເຂົາເຈົ້າມັກເອົາອັນຂີ້ງົວມາໃສ່ ຂີ້ງົວນີ້ເອົາຂຸດມາແຕ່ຄອກເລີຍເດ້ທຸກຄົນ. ຂີ້ງົວນີ້ຂຸດມາແຕ່ຄອກເລີຍ ໂອ້ ຢ່າຫາເຮັດເດີນັ້ນນະ. ຖ້າວ່າຢາກໃສ່ກໍຕ້ອງໄປໝັກໃຫ້ມັນເຢັນກ່ອນເນາະ. ຖ້າເອົາຂີ້ງົວມາໃສ່ໂລດນີ້ມັນຊິຮ້ອນເນາະ ມັນຊິບໍ່ໃຫຍ່ ມັນຊິເປັນເນົ່າຄໍດິນເຂົາເອີ້ນ. ເວລາເຮົາປູກໄປກໍມັນຊິເນົ່າຄໍດິນເນາະ ມັນຊິເນົ່າຄໍດິນແນວໃດກໍຄື ມັນຊິເປື່ອຍລົງຫັ້ນນະທຸກຄົນ ຖ້າວ່າເຮົາເອົາຂີ້ງົວມາໃສ່ເນາະ. ເວລາປະສົມດິນປູກນີ້ພະຍາຍາມຢ່າໃສ່ຂີ້ງົວເດີ ຖ້າເປັນໄປໄດ້ກໍບໍ່ຢາກໃຫ້ໃສ່ເນາະ. ຖ້າວ່າໃສ່ກໍໄປຫາຊື້ເອົາດິນທີ່ເຂົາສຳລັບກາເບຍຫັ້ນນະທຸກຄົນ ຫາເລາະຊື້ເອົາເນາະ ແລ້ວກໍມາປະສົມກັບຂຸຍໝາກພ້າວແດ່. ຂຸຍໝາກພ້າວນີ້ກໍຕ້ອງແຊ່ນ້ຳໄວ້ຈັກສອງສາມຄືນເນາະ ຈັກສອງສາມນ້ຳ ເພື່ອໃຫ້ສານເທນນິນໄຫຼອອກ ສານຝາດມັນ. ຖ້າສານຕົວນັ້ນມັນ ຖ້າເຮົາບໍ່ແຊ່ນ້ຳ ສານຝາດຕົວນັ້ນມັນຈະໄປຢັບຢັ້ງການຈະເລີນເຕີບໂຕຂອງພືດເນາະ ຖ້າເຮົາບໍ່ແຊ່. ນີ້ແຫຼະທຸກຄົນເອີຍ ຢາກບອກເບິດເທົ່ານີ້ແຫຼະ ບໍ່ໄດ້ມີຫຍັງຫຼາຍດອກ. ໂອເຄ ຂ້ອຍຢາກບອກວ່າຢ່າໄປໃສ່ຂີ້ງົວເນາະ ເວລາເຈົ້າອັນຄຸກເຂົ້າດິນເຂົ້າອັນນັ້ນນະ. ບາງຄົນອາດຊິກາໃສ່ກະທຸງກໍໄດ້ເນາະ ແບບວ່າກາໃສ່ກະທຸງກໍພະຍາຍາມຢ່າໃສ່ຂີ້ງົວເນາະ. ຫາເອົາດິນບ່ອນມັນລ້ວນຊຸຍດີໆ ແລ້ວກໍເຮັດດິນນະໃຫ້ມັນແບບວ່າລ້ວນຊຸຍນະ ເວລາເຮົາຫົດນ້ຳລົງແລ້ວໃຫ້ມັນຍູບລົງ ບໍ່ແບບວ່າ ບໍ່ໃຫ້ແບບວ່າຫົດນ້ຳແລ້ວຍັງຄ້າງຢູ່ໃນນັ້ນນະ ບໍ່ເອົາເດ້ທຸກຄົນເດ້ ບໍ່ເອົາເນາະ. ຕ້ອງໃຫ້ແບບວ່າຫົດນ້ຳປຶບແລ້ວໃຫ້ມັນໄຫຼ ແບບວ່າໃຫ້ມັນຍູບປຶບລົງໂລດ ບໍ່ໃຫ້ມັນຄ້າງຢູ່ເນາະ. ອັນນີ້ແມ່ນເທັກນິກດີໆ ທີ່ຂ້ອຍພໍ້ປະສົບການມາແຫຼະເນາະ ຂ້ອຍຢາກມາບອກທຸກຄົນ. ຂ້ອຍກໍເຄີຍເຈີເຫດການນີ້ມາຄືກັນເນາະ ເພາະວ່າແຕ່ກີ້ຂ້ອຍກໍບໍ່ຈັກຫຍັງຫັ້ນນະ ມີແຕ່ປູກແລ້ວຂົນມາໃສ່ຫຼາຍໆເນາະ ເພາະວ່າຢາກໃຫ້ມັນງາມເດ້ ຄວາມໝາຍນະ. ຄິດໃນໃຈວ່າ ຖ້າເຮົາໃສ່ຝຸ່ນຫຼາຍມັນກໍໜ້າຈະງາມຫຼາຍເນາະ ທີ່ຈິງມັນບໍ່ແມ່ນນະທຸກຄົນເນາະ. ຖ້າວ່າຝຸ່ນຂີ້ງົວເຮົາຕ້ອງໄດ້ໄປຜ່ານການໝັກກ່ອນເນາະ. ຫຼາຍຄົນອາດຈະສົງໄສວ່າໝັກແນວໃດ ກໍຄືສາມາດເຂົ້າໄປເບິ່ງໃນເວັບໄຊຕ່າງໆໄດ້ເນາະ ພິມເຂົ້າໄປວ່າ ວິທີການໝັກມູນງົວ ຂີ້ງົວ ຫຍັງ ຂີ້ງົວ ຂີ້ຄວາຍ ກໍແລ້ວແຕ່ເນາະ ເຂົ້າໄປຫາເລາະເບິ່ງເອົາເນາະ ແລ້ວກໍມາປະຕິບັດຕາມເດີທຸກຄົນ. ຖ້າວ່າເຮົາໄປໃສ່ຂີ້ງົວໂລດນີ້ມັນຊິຮ້ອນ ແຕ່ມັນຊິເຮັດໃຫ້ຂີ້ງົວມັນຮ້ອນແຫຼະ ເວລາຮາກພືດເຮົາລົງໄປພໍ້ແຫຼະ ມັນຊິຕາຍເນາະ ມັນຊິຮ້ອນແລ້ວມັນຊິຕາຍ ບໍ່ຕາຍກໍລ້ຽງບໍ່ຢາກໃຫຍ່ປານໃດ ລ້ຽງຍາກເນາະ ວ່າແລ້ວກໍດີ. ອີກຢ່າງໃນຂີ້ງົວມັນກໍເຄັມທຸກຄົນ ມັນເຄັມເນາະ ຂີ້ງົວນີ້ມັນເຄັມເດີ. ມື້ນີ້ຂ້ອຍມາຫົດອັນນັ້ນເດີທຸກຄົນເດີ ຢູ່ນີ້ ມື້ນີ້ຂ້ອຍມາຫົດປຸຍຮໍໂມນເນາະ ປຸຍຮໍໂມນ ປຸຍທຸງເສດຖີນັ້ນນະ ທຸງເສດຖີອັນ 25-55 ນະ. ຫົດປຶບແລ້ວກໍລ້າງນ້ຳອອກປຶບເລີຍເນາະ ຫົດໄປແລ້ວກໍລ້າງນ້ຳອອກເລີຍ. ຖ້າບໍ່ສະນັ້ນແລ້ວມັນຊິມັບກ່ອນ ຖ້າເຮົາບໍ່ລ້າງນ້ຳ. ນີ້ເນາະທຸກຄົນ ກຳລັງສວຍງາມເນາະ ອີກປະມານ 4-5 ມື້ໜ້າຈະໄດ້ລົງແປງແລ້ວທຸກຄົນເນາະ. ຕອນນີ້ເຂົາກຳລັງຕຽມແປງຢູ່ເດີ. ຝາກກົດຕິດຕາມໄວ້ເດີທຸກຄົນເດີ ຜູ້ໃດທີ່ເຂົ້າມາເບິ່ງແລ້ວກໍດີ. ຝາກກົດຕິດຕາມຕໍ່ໄປເນາະ ວ່າມັນຊິເປັນແນວໃດ ກໍຢາກໃຫ້ທຸກຄົນໄດ້ຮູ້ຈັກໄປນຳກັນເນາະ. ຂ້ອຍກໍຍັງຮຽນຮູ້ຄືກັນນັ້ນແຫຼະທຸກຄົນເອີຍ ຂ້ອຍກໍຍັງປັບໂຕຢູ່ ເພາະວ່າຂ້ອຍກໍຍັງມີຂໍ້ຜິດພາດ ຕົກບົກຜ່ອງຫຼາຍອັນຫຼາຍແນວເຕີບຢູ່ເນາະ. ເອົາ ຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ເນາະ ຄລິບໜ້າພົບກັນໃໝ່ເດີທຸກຄົນເອີຍ. ຜູ້ໃດມີຫຍັງກໍສາມາດຄອມເມັນຖາມໄດ້ເນາະ ອັນໃດທີ່ຮູ້ຂ້ອຍກໍຈະບອກ ອັນໃດທີ່ບໍ່ຮູ້ກໍບໍ່ບອກເນາະ. ເອົາ ຂໍຂອບໃຈຫຼາຍໆເດີ.